ບັນຊວນພີ່ນ້ອງປ້ອງປາຍມາມື້ນີ້ ມາພົບມາພໍ້ກັບບ່າວບຸນຕ້ອງຄືເກົ່າເນາະ. ມື້ນີ້ບ່າວບຸນຕ້ອງພາກິນລາບໝາກຈອງທຸກຄົນ. ນີ້ ຖອກໃສ່ກັນເລີຍ. ໂອ້ ຄຶດຢາກຫຼາຍມື້ແລ້ວພີ່ນ້ອງ. ລາບໝາກຈອງ ຫຼືວ່າລູກສຳລອງທີ່ໄທເຂົາຮ້ອງເນາະ. ເຕັມພະທາດມື້ນີ້. ມາທຸກຄົນກິນນຳກັນ ກິນລາບໝາກຈອງນຳບ່າວບຸນຕ້ອງເດີມື້ນີ້. ມາ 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 ຈົກເຂົ້າກ່ອນ. ເຂົ້າກໍແຊະໆ. ມາທຸກຄົນ ຈ້ຳກ່ອນ. ແຊບຄືເກົ່າ. ແຊບຄືເກົ່າ. ເຮັດກິນເອງ ໃສ່ຕອນປານິນ ຕອນໃຫຍ່ໆ. ຫິວເຂົ້າ ເຂົ້າຈົນເຫ່ຍຈາກປາກ. ໝາກຈອງນີ້ ຫຼືວ່າໝາກສຳລອງ ຢູ່ລາວນີ້ຫາກິນຍາກ. ຄັນບໍ່ແມ່ນລະດູມັນແທ້ໆກໍບໍ່ໄດ້ກິນ. ກໍມີຂາຍຢູ່ ແຕ່ກໍບໍ່ຫຼາຍ ບາງບ່ອນ. ດຽວນີ້ອັນ ຢູ່ພາກໃຕ້ເນາະ ລັດຖະບານເພິ່ນສະຫງວນແລ້ວ ເພິ່ນບໍ່ໃຫ້ເກັບຄືແຕ່ກີ້ ເພາະວ່າເພິ່ນປະມູນໄວ້ວ່າຊັ້ນ. ໄດ້ຍິນຂ່າວ ປະຊາຊົນທົ່ວໄປນີ້ກໍຊິເກັບບໍ່ໄດ້ແລ້ວ. ເລີຍຊອກກິນຍາກແດ່. ຄລິບນີ້ກະຊິຂໍຈົບລົງພຽງເທົ່ານີ້ເນາະທຸກຄົນ. ຜູ້ໃດຜ່ານມາເຫັນກໍຝາກກົດໄລ ກົດແຊ ກົດຄອມເມັນໃຫ້ບ່າວບຸນຕ້ອງແດ່ ເປັນກຳລັງໃຈໃຫ້ບ່າວບຸນຕ້ອງເນາະ. ຄລິບໜ້າບ່າວບຸນຕ້ອງຊິພາມາກິນຫຍັງອີກ ກໍຝາກຕິດຕາມໃຫ້ແດ່ເນາະ. ຄລິບນີ້ໄປກ່ອນ ປັນສ່ວນ ສະບາຍດີ.